ສະບາຍດີເພື່ອນທຸກຄົນເນາະ, ມື້ນີ້ເນາະ ມື້ນີ້ມາເຝົ້າໂຕນົກນີ້ເນາະ, ນົກກິນເຂົ້າເນາະ. ມື້ນີ້ມາເຝົ້າໂຕນົກນີ້ເນາະ, ລ້າງອັນນັ້ນ ກະດາດນັ້ນໄດ້ສອງໂຕ, ກະດາດນັ້ນໄດ້ສອງໂຕນີ້ ເອົາໄປ ຈະເອົາເປັນແມ່ຕໍ່ເນາະ, ຈະເອົາເປັນແມ່ຕໍ່ເນາະ. ມື້ອື່ນເນາະ ມື້ອື່ນເຮົາຈະໄປເຮັດແຮ້ວ ເຮັດອັນນັ້ນເນາະ ເຮັດແນວນັ້ນ ເຮົາຕ້ອງເອົາໄປໄວ້ນະ ໃນເມື່ອເຮົາຈະເອົາໄປເປັນແມ່ຕໍ່ ເພາະວ່າມັນມັກກິນ ມາກິນເຂົ້າເນາະ, ມັກມາກິນເຂົ້າເນາະ. ໄດ້ສອງໂຕ ຈະເອົາໄປເປັນແມ່ຕໍ່ເດີ, ຕິດຕາມນຳກັນເດີ. ເພາະວ່າມື້ອື່ນນີ້ເຮົາກໍຊິມາເຝົ້າຢູ່ນີ້ເນາະ, ກໍຊິມາເຝົ້າຄືນ ແລ້ວເຮົາຈະເອົາສາມໂຕນີ້ ສອງໂຕນີ້ມາຕໍ່ເອົາເນາະ. ຕອນນີ້ກໍຊິຄ່ຳແລ້ວ ພວກເຮົາກໍຊິເມືອແລ້ວເນາະ. ມື້ອື່ນເນາະ ເຮົາຈະກັບມາອື່ນອີກເດີ. ໄປ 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 ເມືອ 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 ໄປເດີ ເມືອເດີ ເມືອເດີ. ໄປ ໄປ ໄປເລີຍເດີ. ຕອນນີ້ເນາະ ເຮົາເອົາມາຮອດເຮືອນແລ້ວເນາະ, ເຮົາເອົາມາຮອດເຮືອນແລ້ວ ເຮົາເອົາເສື້ອນີ້ເນາະ ເອົາໃສ່ນີ້ເນາະ, ເຮົາເອົາໃສ່ນີ້ແລ້ວ ເຮົາຈະເອົາໄປຕໍ່ເນາະ, ໄດ້ແມ່ຕໍ່ສອງໂຕແລ້ວເນາະ ຕອນນີ້ເນາະ. ໄປນຳກັນເດີເພື່ອນທຸກຄົນເດີ. ກິນບໍ່ໄດ້ລະ. ໄປໂຕໜຶ່ງ ເຫັນໂຕໜຶ່ງ. ຕາຍແລ້ວເນາະ ເຊິ່ງນີ້ ເຮົາເຮັດແບບນີ້ເນາະ. ກັບມາຮອດບ່ອນ ກັບມາຮອດ ກັບມາເຄືນາແລ້ວເນາະ, ກັບມາເຄືນາທີ່ມີນົກອັນນັ້ນມາກິນເຂົ້າແລ້ວ, ນົກປິດມາກິນເຂົ້າແລ້ວເນາະ, ນົກປິດມາກິນເຂົ້າ. ໂອ້ ນົກປິດນີ້ ຍາມນີ້ນົກປິດມັນຢາກກິນເຂົ້າເນາະ. ໄປ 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 ພາເດັກນ້ອຍມາເນາະ. ຕິດຕາມນຳກັນເດີ. ໄດ້ແນວໃດວ່ານົກນີ້ມັນບໍ່ຢາກເຫົ່າດີເນາະ, ແຕ່ວ່າມານັ້ນເນາະ ເຮົາກໍພາກັນມາເນາະ. ມາຮອດນາຫ້ອຍແລ້ວເນາະ. ນີ້ນາຫ້ອຍນີ້ ເຂົ້າກຳລັງອອກມາກໆເນາະ. ໄປ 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 ຢູ່ເທິງພຸ້ນ. ເຮົາຕ້ອງເອົາເຂົ້າເຊີນີ້ເນາະ, ເຂົ້າໃໝ່ໃນເຊີນີ້. ເຮົາຕ້ອງເອົາເຂົ້າໃໝ່ໃນໃສ່ນີ້ນະ, ໃສ່ນີ້ເພື່ອໃຫ້ມັນເຫົ່າໄປເນາະ. ຕອນນີ້ມາຮອດບ່ອນນີ້ແລ້ວເນາະ ຕອນນີ້ມາຮອດບ່ອນນີ້ແລ້ວ ເຮົາຕ້ອງບ່ອນໃຫ້ມັນ ບ່ອນນີ້ແປງບ່ອນດີໆ. ແບບນີ້ເນາະ ຕ້ອງເຮັດແບບນີ້ ຕັ້ງເສີດີໆ. ມັນມີສີ່ຫ້ອງເນາະ ມີສີ່ຫ້ອງຢູ່ນີ້. ຕອນນີ້ໄດ້ແລ້ວເນາະ. ເອົາຕົວນີ້ນະ ເອົາຕົວນີ້ຊິ ມັນກິນຕົວນີ້ລະ ມັນກິນຕົວນີ້ແລ້ວ ມັນເຫັນຕົວໂດນ ມັນກິນໄປ ເຮົາໄປເນາະ. ແນວນີ້ນະ ຕັ້ງແບບດີໆເນາະ ມັນເຂົ້າໄປແລ້ວມັນຢຽບຕົວນີ້ເນາະ ມັນຢຽບຕົວນີ້ແລ້ວມັນຈຶ່ງໄດ້ເນາະ. ຂານີ້ກໍຄືດຽວເນາະ. ນີ້ ອັນນີ້ກໍຄືດຽວ ໄມ້ຕໍຢູ່ໃນພຸ້ນເນາະ. ເບິ່ງນຳກັນນະ ໄມ້ຕໍຢູ່ໃນນີ້ ໄມ້ຕໍຢູ່ໃນນີ້ ໄມ້ຕໍມື້ວັນນີ້ເນາະ. ຕອນນີ້ກຳລັງລົງກິນເຂົ້າແລ້ວ. ວິທີທີ່ເຮັດໃຫ້ມັນໄດ້ ມັນບໍ່ໃຫ້ມັນກິນເຂົ້າ ມີວິທີໃດບໍ່ເນາະ ເພື່ອນທຸກຄົນ ບອກກັນເດີ ເພາະວ່າຈັບກໍບໍ່ໄດ້ ຊື້ອັນນັ້ນມາກໍບໍ່ໄດ້ເນາະ. ມັນນ້ອຍແຮງຍິງກໍບໍ່ຖືກເນາະ. ນີ້ລົງໄປກິນເຂົ້າແລ້ວ. ຕອນນີ້ນະ ເຂົາຈະເອົາໄມ້ນີ້ຖາກ ຖາກ. ຖາກໃຫ້ໄດ້ຫຼາຍໆເສັ້ນເນາະ. ຈະລອງເບິ່ງ ລອງເບິ່ງໄດ້ບໍ່ເນາະ. ເຮັດແນວນີ້ໄດ້ແລ້ວ ແລ້ວເຮົາຈະເອົາກາວຕິດມາຕິດໃສ່ເນາະ. ຕອນນ້ອຍໆນີ້ ເສັ້ນ ຫຼາຍໆເສັ້ນນະ. ຈະມີວິທີໃດເນາະ ຈະມີວິທີໃດງ່າຍກ່ອນເນາະ ກະເພື່ອນທຸກຄົນກະບອກຂ້ອຍເດີເນາະ ເພາະວ່າຂ້ອຍກະບໍ່ຮູ້ຈະເຮັດແນວໃດເນາະ ເພາະວ່າມັນມັກກິນເຂົ້າຫຼາຍເນາະ ກິນແຕ່ກິນເຂົ້າເນາະ ກິນແຕ່ວ່າເຂົ້ານີ້ໝົດເລີຍເນາະ. ໄດ້ເນາະ ຕົວນີ້ເນາະ ເອົາໄປທາເນາະ ເອົາກາວທາໃສ່ເນາະ. ລອງເບິ່ງເນາະ. ນີ້ແຫຼະ ເພາະວ່າເຮົາຕ້ອງເອົາເສີ ຕ້ອງເສີນ້ຳເນາະ ບໍ່ໃຫ້ມັນຕິດມືເນາະ ເພາະບໍ່ເສີນ້ຳນີ້ມັນຈະຕິດມືຫຼາຍເນາະ. ເປີດອອກນະ. ກາວຕິດມື ເອົາທາເສີ. ມືຖືກນ້ຳນີ້ມັນບໍ່ຕິດມືເນາະ. ານີ້ມັນສຸກ. ລຽບຕິດດີເນາະ ເພາະວ່າໄມ້ນີ້ມັນຖືກນ້ຳ ນ້ຳມັນປຽກ. ບໍ່ຕິດເລີຍຫວາ. ໄດ້ເນາະ ຕົວໜຶ່ງເນາະ ໄດ້ຕົວໜຶ່ງແລ້ວເນາະ. ບາດນີ້ໄດ້ແລ້ວເນາະ ຫຼາຍໆໂຕສ່ຳນີ້ແລ້ວເນາະ ເຮົາໄປໃສ່ນຳກັນເນາະ ໃຫ້ເຮົາໄປນຳກັນເດີ. ເຮົາຈະໄປໃສ່ບ່ອນນີ້ເນາະ ເພາະວ່າບ່ອນນີ້ມັນຈະໄກໜ້ອຍໜຶ່ງເນາະ ຄັນເຮົາບໍ່ມາ ເຮົາມາບໍ່ຮອດມັນນະ ແລ້ວມັນຈະມັກມາລົງບ່ອນນີ້ເນາະ. ເຮົາຈະໃສ່ແຖວນີ້ເນາະ. ດຽວນີ້ ສ່ອງມາເບິ່ງເນາະ ບໍ່ມີມານຳບໍ່ໄດ້ເນາະ ປະມານຊົ່ວໂມງປາຍ 2 ຊົ່ວໂມງຈຶ່ງກັບມາເນາະ. ໄປເບິ່ງເນາະ ດົນແລ້ວເນາະ ຕັ້ງໄວ້ນີ້ດົນແລ້ວ ໂອ້ ບໍ່ໄດ້ເນາະ ທີ່ນີ້ບໍ່ໄດ້ເນາະ. ນົກປີກນີ້ ນົກກິນເຂົ້ານີ້ ນົກນ້ອຍ ນົກຕໍ່ຫຍັງຢູ່ຫັ້ນນະ. ດົນແລ້ວເນາະ ດົນແລ້ວ ເຮົາຈະພາກັນໄປເບິ່ງເນາະ ມັນໄດ້ແລ້ວບໍ່ເນາະ 3 ຊົ່ວໂມງນີ້ແລ້ວບໍ່ເນາະ. ໂອ້ ຫ້ອງ ສາມຫ້ອງເນາະ ສາມຫ້ອງ ໂອ້ ມັນຊຸດນີ້ໄດ້ສາມຫ້ອງ ຫ້ອງໜຶ່ງໄດ້ສອງໂຕ. ໂອ້ຍ ເອົາໃຫຍ່ມາໜ້ອຍ ໃຫຍ່ມາ ໃຫຍ່ມາ. ຫ້ອງໜຶ່ງໄດ້ສາມໂຕ ຫ້ອງໜຶ່ງໄດ້ສອງໂຕ ຫ້ອງນີ້ໄດ້ໂຕໜຶ່ງ ນີ້ ໄດ້ຫຼາຍໂຕແລ້ວເນາະ. ເບິ່ງດູ ເບິ່ງດູ. ໄດ້ແລ້ວເນາະ ຍັງສອງໂຕເລີຍ. ເທື່ອນີ້ໄດ້ສີ່ໂຕພຸ້ນ. ໂອ້ ໝານ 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 ສີ່ໂຕເນາະ. ເອົາປ່ອຍໄປມັນໄປເລີຍເນາະ ປ່ອຍໄປ ໄປນຳມັນຕໍ່ເລີຍເນາະ ປ່ອຍນຳ ໄປນຳມັນຕໍ່ເລີຍ. ເອີ ຫາໂຕໜຶ່ງເນາະ ໂຕນີ້ກໍປ່ອຍໄປນຳມັນຕໍ່ເລີຍເນາະ. ເອົາໄມ້ໂຕນັ້ນອອກເນາະ ໂຕນີ້ເນາະ ດຶງໂຕນີ້ອອກເນາະ. ໄປ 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 ເຮົາໄປ ໄປແລ້ວ. ເອົາສອງໂຕນີ້ໄວ້ເນາະ ສອງໂຕນີ້ໄວ້ເນາະ. ເອົາຫ້ອງນີ້ເນາະ. ນົກນ້ອຍເນາະ ມັນມາກິນເຂົ້າຫຼາຍ. ໂອ້ຍ ສີ່ໂຕ. ອຸ້ຍ ມັນເກືອບໜີໄດ້ໂຕໜຶ່ງ. ສີ່ໂຕ ຫ້າໂຕ ກັບໂຕແມ່ຕໍ່ເນາະ. ເອົາຕັ້ງອີກເນາະ ຕັ້ງອີກເນາະ ຫຼາຍໆໂຕແລ້ວ ຕັ້ງອີກເນາະ. ແປງດີໆເນາະ. ສີ່ປະຕູຄືເກົ່າເນາະ. ຕອນນີ້ເຮົາກໍເມືອເນາະ ກັບເມືອອີກເນາະ. ນົກປີດນີ້ຫຼາຍ ໂອ້ ມາກິນເຂົ້ານີ້. ເມືອເດີ ເມືອເດີ ເອົາເມືອກ່ອນ ຈັກໜ້ອຍເຮົາຈະກັບມາເນາະ. ເສຍດາຍທີ່ເຮົາຖ່າຍບໍ່ໄດ້ເນາະ ຖ່າຍບໍ່ໄດ້ຕອນມັນມາເຫົ່າເນາະ. ເທື່ອມື້ເນາະ ຂ້ອຍຊິພະຍາຍາມຖ່າຍໃຫ້ມັນໄດ້ເຫັນວ່າມັນມາເຂົ້າເດີ. ເຮົາກັບມາເນາະ ດຶງມາເບິ່ງນຳມັນ ເພາະມັນຢູ່ໄກເນາະ ເຮົາບໍ່ເຫັນເນາະ. ໂອ້ ປະຕູ ສີ່ປະຕູໝົດເລີຍເດີ ບັດນີ້ ສີ່ປະຕູໝົດເລີຍ. ໄດ້ບໍ່? ໂອ້ ໄດ້ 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 ໄດ້ເນາະ ບໍ່ເສຍຕິ ປະຕູໃດກໍໄດ້ໝົດຕິເນາະ. ໄປເບິ່ງນຳກັນເນາະ ສອງບາດໄດ້ໝົດເນາະມື້ນີ້. ມື້ນີ້ຄືວ່າຈະໄດ້ຫຼາຍໂຕເນາະ ໄກເດີ. ນີ້ສີ່ປະຕູໄດ້ໝົດ ເບິ່ງດູໄດ້ບໍ່? ຢ້ານມັນເສຍເນາະ. ໂອ້ຍ ໄດ້ໝົດ ໄດ້ໝົດ. ໂຕແມ່ໂຕຜູ້ ໂຕແມ່ໂຕຜູ້. ໂອ້ ໄດ້ໝົດ. ນີ້ ນີ້ ປ່ອຍມັນໄປນຳແມ່ຕໍ່ເລີຍເນາະ. ດຶງເຂົ້າເນາະ ດຶງອອກເນາະ. ເອີ ນີ້ ເຂົ້າໄປນຳແມ່ຕໍ່ເລີຍ. ເບິ່ງດູໄດ້ຈັກໂຕແລ້ວ ສອງ ສີ່ ຫົກ ແປດ ເກົ້າໂຕ ເກົ້າໂຕກັບໂຕແມ່ຕໍ່ເນາະ. ໄປ ໄປ ໄປ. ບໍ່ ໄປບໍ່ໄດ້ຫວາ? ເອີ ໂອ້ ໂຕໜຶ່ງ ຖື ຖືກຫົວແລ້ວ ໂອ້ ອອກເລືອດມາ. ໄປ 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 ໄປ. ໂຕນີ້ບໍ່ແຮງເນາະ ໄປໄດ້ແລ້ວເນາະ. ແປດໂຕ ເກົ້າໂຕເນາະ ນີ້. ເນາະ ມື້ນີ້ກໍພາເຮົາມາສ່ຳນີ້ເນາະ ມື້ອື່ນເນາະ ມື້ອື່ນເຮົາຈຶ່ງກັບມາອີກເດີເພື່ອນທຸກຄົນເນາະ. ຂໍໃຫ້ທຸກຄົນໂຊກດີເນາະ ທຸກຄົນທີ່ຕິດຕາມຊ່ອງຂອງຂ້ອຍກໍຂໍໃຫ້ໂຊກດີເນາະ. ຂໍໃຫ້ທຸກຄົນກົດຕິດຕາມ ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ເດີເພື່ອນທຸກຄົນເນາະ.